ສະບາຍດີ, ຄລິບນີ້ກໍຊິມາສອນຝາກເງິນຂອງໂບຣກເກີອາຍຸເອັກ ທີ່ເຮົາສະໝັກໄປແລ້ວກ່ອນໜ້ານີ້. ສຳລັບໃຜທີ່ສະໝັກແລ້ວກໍໂຫຼດແອັບມາໃຊ້ໄດ້ເລີຍ ຈັ່ງງ່າຍ. ຈາກນັ້ນເຮົາເຂົ້າມາແອັບ ກໍເຮົາມາເຊັກບ່ອນເມນູນີ້ກ່ອນ ແລ້ວກໍມາເຂົ້າບ່ອນຊື່ເຮົານີ້. ຖ້າວ່າເພິ່ນຕວດສອບເອກະສານຫາແລ້ວ ເພິ່ນຈະຂຶ້ນວ່າຕວດສອບສີຂຽວໆນີ້. ຈາກນັ້ນເຮົາກໍເຂົ້າໄປໃນໝ່ອງຊື່ເຮົານີ້ເລີຍ, ຈ້ຳເຂົ້າໄປເລີຍ ແລ້ວກໍເລື່ອນມາທາງລຸ່ມສຸດ. ຈາກນັ້ນເພິ່ນໃຫ້ເພີ່ມບັນຊີທະນາຄານຢູ່ນີ້, ເຮົາກໍເພີ່ມເຂົ້າໄປເລີຍ. ມັນຊິມີປຸ່ມເພີ່ມ, ແຕ່ອັນນີ້ເຮົາເພີ່ມແລ້ວ. ພໍເຮົາກົດເພີ່ມເຂົ້າໄປ, ເພິ່ນກໍຊິໃຫ້ໃສ່ເລກບັນຊີທະນາຄານກັບຊື່ໃນບັນຊີທະນາຄານຫັ້ນ. ພໍເຮົາໃສ່ແລ້ວ, ເຮົາກໍມາທຳການວິທີຝາກເງິນເລີຍ. ເຮົາກໍມາຕົວທຳອິດນີ້, ບ່ອນພອດປຸ່ມນີ້. ຈາກນັ້ນນະ ເຮົາກໍມາກົດເຕີມເງິນນີ້ໄດ້ເລີຍ. ເຂົ້າບ່ອນເຕີມເງິນນີ້ ແລ້ວກໍເລືອກລາວແບັງ. ຂັ້ນຕ່ຳເພິ່ນແມ່ນ 1,082,725 ກີບ ກໍປະມານ 50 ຫຼຽນ, ສູງສຸດປະມານ 100 ລ້ານ ປະມານນີ້. ຈາກນັ້ນເຮົາກໍຊິຝາກໃນຂັ້ນຕ່ຳນີ້ເຂົ້າໄປເລີຍ 1,083,000. ພໍເຮົາໃສ່ຈຳນວນເງິນແລ້ວ ເຮົາກໍກົດສົ່ງເຂົ້າໄປເລີຍ ແລ້ວກໍແຄັບເອົາຄິວອາໂຄດຕົວນີ້ ໄປເຂົ້າທີ່ທະນາຄານເຮົາບາດນີ້. ໂອນເງິນຕາມຈຳນວນທີ່ເຮົາພິມເມື່ອກີ້ນີ້. ເຮົາກໍມາສະແກນຄິວອາໂຄດນີ້ເລີຍ. ເລືອກຄິວອາໂຄດທີ່ເຮົາແຄັບມານີ້ ແລ້ວກໍໃສ່ຈຳນວນເງິນ 1,083,000 ຕາມທີ່ເຮົາໃສ່ກີ້ນີ້. ຈາກນັ້ນເຮົາກໍກົດເນັກໄປເລີຍ. ຕົວນີ້ເປັນຢືນຢັນໃບໜ້າ. ຈາກນັ້ນເຮົາກໍເລືອກບັນຊີທີ່ເຮົາຊິໂອນໄປ. ຕົວນີ້ເຮົາຊິເລືອກບັນຊີຕົວນີ້ ເປັນບັນຊີກີບຂອງເຮົານີ້. ຈາກນັ້ນເຮົາກໍກົດເພເມັນໄປເລີຍ. ພໍຮອດໜ້ານີ້ເຮົາກໍແຄັບເອົາ ແລ້ວກໍຈື່ເວລາຕົວນີ້ໄວ້ນຳ 17:15 ເຮົາຈະໄດ້ໄປກອກໃສ່ໃນແອັບນີ້. ຫຼັງຈາກນັ້ນເຮົາກໍມາເຂົ້າແອັບ ແລ້ວກໍມາກົດຖັດໄປເລີຍ ແລ້ວກໍມາເລືອກເວລາ 5:15. ຕົວນີ້ເປັນໝາຍເລກບັນຊີທະນາຄານ ໃສ່ເຂົ້າໄປເລີຍ ໝາຍເລກບັນຊີເຮົາ ແລ້ວກໍມາເລືອກອັບໂຫຼດນີ້. ຕົວນີ້ຈະເປັນຮູບພາບທີ່ເຮົາແຄັບມາ ສະຄຣິບໂອນເງິນນີ້. ນີ້ ພໍເຮົາກວດສອບແລ້ວ ເຮົາກໍກົດຢືນຢັນໄດ້ເລີຍ. ກົດຢືນຢັນ ຕຶ້ມ. ຫຼັງຈາກນີ້ກໍມີແຕ່ລໍຖ້າເງິນເຂົ້າ. ພໍເງິນເຂົ້າກໍຈະມີເງິນຂຶ້ນມາຢູ່ນີ້ ສາມາດເອົາໄປເທຣດໄດ້ເລີຍ. ສຳລັບຄລິບນີ້ກໍຊິເບິດພຽງເທົ່ານີ້. ສຳລັບໃຜທີ່ບໍ່ເຂົ້າໃຈຫຍັງກໍສາມາດຕິດຕໍ່ເຮົາໄດ້ທາງເຟສບຸກນີ້ໄດ້ເລີຍ. ນີ້ເປັນແຟນເພຈຂອງເຮົາເອງ. ລິ້ງສະໝັກ ວິທີແກ້ໄຂບັນຫາຫຍັງກໍຊິຢູ່ກ້ອງຄອມເມັນ ແຕ່ລະເມັນນີ້ເຮົາຊິລົງໄວ້. ໝ່ອງເພີ່ມເຕີມນີ້ຈະມີລົງໄປຕໍ່ອີກ ຫຼືວ່າທັກເຂົ້າມາທາງວັອດແອັບກໍໄດ້ ຈະເປັນເບີນີ້ ວັອດແອັບ. ຂໍຂອບໃຈ.